ນີ້ເນາະທຸກຄົນ. ຫອມ ປອ ໃກ້ຊິມາກິນນຳແລ້ວທຸກຄົນ. ສະບາຍດີ ມື້ນີ້ມາຢູ່ກັບ TON ເຊັ່ນເຄີຍ. ມື້ນີ້ພວກເຮົາຈະມາພາທ່ານຜູ້ຊົມມາຕຳໝາກຫຸ່ງເນາະ. ຂ້ອຍຫາກະເລີກໂຮງຮຽນເນາະທຸກຄົນ. ພໍດີວ່າກຳລັງຜ່າຟືນຫາກະແລ້ວເນາະ. ພໍດີແມ່ຂ້ອຍຜ່າຟືນຫາກະແລ້ວ ພໍດີເຫັນໂຕຢ່າງ. ໂອເຄ ດຽວເຮົາຈະໃຫ້ທຸກທ່ານຜູ້ຊົມໄດ້ເບິ່ງເລີຍ. ນີ້ເນາະທຸກຄົນ ໂຕຫຍັງຮູ້ເນາະ. ສັບທ້ອງຖິ່ນຂອງໄທບ້ານພວກຂ້ອຍກະຈະເອີ້ນວ່າແມ່ນໂຕແລ່ນເນາະ. ນີ້ ມັນຢູ່ໃນບ້ອງໄມ້ເນາະທຸກຄົນ. ນີ້ເຫັນບໍ່? ມັນບໍ່ເໜັງເລີຍເນາະ. ມາ ໂອເຄທຸກຄົນ ເຊິ່ງຕອນນີ້ຂ້ອຍກະຍັງບໍ່ໄດ້ຕຽມອຸປະກອນ ຫຼືວ່າໝາກຫຸ່ງອະໄລຕ່າງໆ. ຂ້ອຍກະຍັງບໍ່ໄດ້ຕຽມອຸປະກອນເລີຍເນາະ. ໂອເຄ ໝາກຫຸ່ງຂ້ອຍກະຍັງບໍ່ໄດ້ໄປເອົາເລີຍເນາະ. ດຽວຂ້ອຍຈະໄປເອົາໝາກຫຸ່ງກ່ອນເນາະ. ໂອເຄ ໂອເຄ ໄປ. ມາ ໂອເຄທຸກຄົນ ຕອນນີ້ຂ້ອຍກະມາຮອດຈຸດທີ່ກົກໝາກຫຸ່ງຢູ່ແລ້ວເນາະ. ພໍດີຂ້ອຍມາກະເຫັນປູ່ກັບຍ່າຂອງຂ້ອຍເນາະ ກຳລັງມາຕັດກົກໄມ້ເນາະ ຊອກຟືນເນາະ. ອັນນີ້ກະຈະແມ່ນສວນໄມ້ສັກປູ່ຂ້ອຍເນາະ. ນີ້ທຸກຄົນ. ໂອເຄ ໂອເຄ ດຽວເຮົາມາເອົາໝາກຫຸ່ງກັນເລີຍ. ມາ ໂອເຄທຸກຄົນ ຕອນນີ້ພວກເຮົາກໍມາ ໂອເຄ ມາເອົາໝາກຫຸ່ງກັນເລີຍ. ໂອເຄ ໂອເຄ. ໄກເຕີບເນາະທຸກຄົນເນາະ. ນີ້ ກົກໝາກຫຸ່ງຮອດແລ້ວ. ນີ້ທຸກຄົນ ມາຮອດແລ້ວນະ. ເຮີ້ຍ ທຸກຄົນ ນ້ຳອາເມຊອນ ໂຄດໃສເລີຍເນາະທຸກຄົນ. ໂດດໄປມັນຄືຊິແຊບເນາະ ມັນຄືຊິນົວເນາະ. ນີ້ທຸກຄົນ ເຫັນປາທຸກຄົນ ມີປາອີກ. ມັນຄືຊິນົວເນາະທຸກຄົນເນາະ ປາໂຕນີ້. ນີ້ທຸກຄົນ ກົກໝາກຫຸ່ງຂອງເຮົາ ມີສອງງ່າເນາະ. ມັນມີກົກດຽວ ແຕ່ວ່າມີສອງງ່າເນາະທຸກຄົນເນາະ. ຄົນ ໂອ້ ໂອ້ ເຢດ ໂອ້ ມາຍກອດ. ໂອ້ ທຸກຄົນ ໄມ້ເຮົາໜ້າຈະບໍ່ເຖິງເນາະ. ນີ້ ນີ້ ໂອເຄທຸກຄົນ ຕົກແລ້ວໜ້ອຍໜຶ່ງ. ນີ້ ຫູຫູ ນີ້ ເອົາມາລ້າງນຳກັນເນາະ. ໝາກຫຸ່ງຂອງເຮົາໄດ້ແລ້ວເນາະທຸກຄົນ. ຄົນ ຕອນນີ້ພວກກໍໄດ້ກຽມອຸປະກອນການຕຳໝາກຫຸ່ງ ຂ້ອຍໄດ້ກຽມມາແລ້ວເນາະ ລຽບຮ້ອຍແລ້ວເນາະ. ໂອເຄ ດຽວເຮົາຈະມາຕຳກັນເລີຍເນາະ. ຂັ້ນຕອນທຳອິດເຮົາຈະໄປໃສ່ໝາກເຜັດກ່ອນເນາະທຸກຄົນ. ນີ້ ນີ້ ໃສ່ໝົດເລີຍເນາະ. ຂັ້ນຕອນທີສອງເຮົາກໍຈະໃສ່ແປ້ງນົວເນາະທຸກຄົນ. ໜ້າອະເລັດອະລ່ອຍ. ຂັ້ນຕອນທີສາມກໍຈະແມ່ນນ້ຳຕານເນາະ. ນີ້ຄົກຂອງເຮົາເນາະທຸກຄົນ ນ້ຳຕານເນາະ ແລະເກືອເນາະ ເຮົາຈະໃສ່ໜ້ອຍໜຶ່ງເນາະ ເພາະວ່າຢ້ານມັນຈະເຄັມເນາະ. ນີ້ປະມານນີ້ເນາະ. ແລ້ວກໍຜັກທຽມເນາະທຸກຄົນເນາະ. ໂອ້ ໜ້າອະເລັດອະລ່ອຍຈິງໆ. ມາເລີ່ມຕຳກັນເລີຍທຸກຄົນ. ໂອເຄ. ມື້ນີ້ຫາກະເລີກໂຮງຮຽນມາເນາະທຸກຄົນ. ໂອເຄທຸກຄົນ ຕອນນີ້ພວກເຮົາກໍໄດ້ຕຳແລ້ວແລ້ວເນາະ. ຂັ້ນຕອນຕໍ່ໄປກໍຈະເປັນປາແດກເນາະທຸກຄົນ. ນີ້ປາແດກ ນີ້ທຸກຄົນ. ໂອ້ ເຢ ໂອ້ ເຊັກຊີເບບີ. ໂອເຄ ມາຕຳກັນເລີຍ. ເຮົາຕຳຢູ່ນີ້ບໍ່ໄດ້ເນາະ ຢ້ານມັນຈະລຸເນາະທຸກຄົນ. ໂອເຄ ເຮົາຈະໃສ່ໝາກກອກເນາະທຸກຄົນເນາະ ໝາກກອກເນາະ ສອງໜ່ວຍເນາະ. ໂອເຄ ດຽວຈະໄປຕອນແລ້ວເລີຍເນາະ. ມາ ໂອເຄ ຕອນນີ້ຕຳສົ້ມໝາກຫຸ່ງເຮົາກະເສັດຮຽບຮ້ອຍ 100% ແລ້ວເນາະ. ດຽວຈະມາທຳການ ຖອກໃສ່ນີ້ເນາະທຸກຄົນ. ນີ້ ໂອ້ ເຢ ໂອ້ ຫອມເນາະທຸກຄົນ. ມາ ໂອເຄ ດຽວເຮົາມາກິນກັນເລີຍເນາະ. ໜ້າອະເລັດອະລ່ອຍທຸກຄົນ. ຫອມ ປອກ ໃກ້ຊິມາກິນນຳແລ້ວທຸກຄົນ. ແຊບ ແຊບ ແຊບທຸກຄົນ. ເຮັດກິນເນາະ ດຽວໃກ້ຊິມາຕອດເນາະທຸກຄົນເນາະ. ແຊບເນາະທຸກຄົນເນາະ. ແຊບທຸກຄົນ ແຊບ. ໄກ່ຕົວນີ້ມັນຢາກກິນເນາະທຸກຄົນເນາະ. ປັນວ່າສຳລັບຄລິບນີ້ກໍຂໍຈົບພຽງເທົ່ານີ້. ຖ້າຄຳເວົ້າບໍ່ໄດ້ ບໍ່ສຸພາບ ກໍຕ້ອງຂໍໂທດຂໍອະໄພນຳເນາະ. ໂອເຄ ແລ້ວເຈີກັນຄລິບຕໍ່ໄປ. ໂອເຄ ໄປ.